ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ ຍາມແລງໆເດີພີ່ນ້ອງເດີ. ອໍໂຕ້ກັບນ້ອງບອນກະພາກັນຫຼິ້ນນຳກັນພີ່ນ້ອງ ສອງອ້າຍນ້ອງ. ອໍໂຕ້ຫັ້ນຢາກຕຽມຢາກອອກນອກທາງພີ່ນ້ອງ ແຕ່ປະຕູກະອັດແລ້ວເນາະພີ່ນ້ອງເນາະ. ແຕ່ກະລາວຮູ້ຈັກແງະຈັກໄງ່ຫັ້ນນະ ຈັກໄງ່ຈັກແງະໄຂອອກ ແຕ່ວ່າເຮົາພັດເກາະທາງເທິງແມ່ນບໍ່ ທາງລຸ່ມ ເວລາອັນນັ້ນອອກມັນກະຊິອອກ. ອົນວ່າຊິກິນສົ້ມ ຢາກກິນສົ້ມພີ່ນ້ອງ ຢາກກິນສົ້ມໝາກມ່ວງເດ້. ໝານ້ອຍເຮົາກໍມາແລ້ວ ມາແລ້ວໝານ້ອຍເຮົາ. ບໍ່ວ່າອໍໂຕ້ຕີພີ່ນ້ອງເອີຍ ອໍໂຕ້ເຫັນອໍໂຕ້ກໍຕີ ຈັບອຸ້ມກອດ. ບອນ ໝາເຂົ້າບໍ່ໄດ້ບໍ່ຈັກນະ ໝາເຂົ້າບໍ່ໄດ້ບໍ່ລູກ? ເອີ ເຂົ້າມາໄດ້ລະ. ພານ້ອງມາ ມາ ຊວນນ້ອງມາພີ້ ຊວນນ້ອງມາພີ້. ຊິເຫັນຂາວໆເປື້ອຢູ່ຫັ້ນ ງິ້ວພີ່ນ້ອງເອີຍ ງິ້ວເດີພີ່ນ້ອງເດີ. ງິ້ວມັນຢູ່ໃນໝອນເກົ່າເນາະ ໝາມັນຄາບມາໃສກໍບໍ່ຮູ້ພີ່ນ້ອງເອີຍ. ເຮົາກໍມັນໄປແຕກຈະຢູ່ຫັ້ນ ຂາວເປື້ອຢູ່ຫັ້ນພີ່ນ້ອງເອີຍ ງິ້ວ. ມາພີ້ມາ ແມ່ຊິທອດໄຂ່ປ້ອນເຂົ້າລູກກ່ອນພີ່ນ້ອງ ອຸ່ນກໍໄດ້ ແລ້ວຈັ່ງຊິກິນສົ້ມພີ່ນ້ອງ. ເຈ້ໆໆ ມາແລ້ວ. ອຸ່ນກໍເຮັດກິນເດີພີ່ນ້ອງເດີ ຕົ້ມປາ ປາມອນເອົາໃຫ້ມື້ວານນີ້ແຫຼະພີ່ນ້ອງເອີຍ ເອົາມາຕົ້ມໃສ່ໝາກເລັ່ນເນາະພີ່ນ້ອງເນາະ. ວ່າຊິປົ່ນນະ ຟັງເບິ່ງບ່າວເຕ້ມາກ່ອນ ຄັນເພິ່ນຊິກິນແບບສົດນ້ຳແບບນີ້ກໍກິນແບບນີ້ພີ່ນ້ອງ ຄັນວ່າເພິ່ນຊິກິນແບບປົ່ນກໍປົ່ນເນາະພີ່ນ້ອງເນາະ. ຫັນມາບັດນີ້ມາພີ່ນ້ອງມາ ໝາກມ່ວງກໍເຮັດເປັນສອງແບບເດີພີ່ນ້ອງເດີ. ແບບໜຶ່ງອະບໍ່ລອກກາບພີ່ນ້ອງເອີຍ ແບບໜຶ່ງອະລອກກາບພີ່ນ້ອງ ຢູ່ລຸ່ມພີ້ລອກກາບນີ້ນະ. ແຈ່ວກະແຈ່ວຜົງພີ່ນ້ອງ ສະໄຕນີ້ນ້ອງບອນຢາກກິນແຈ່ວຜົງ ເພິ່ນວ່າບໍ່ຢາກກິນແຈ່ວປາແດກ ເພິ່ນວ່າເຈັບທ້ອງ ເພິ່ນວ່າ. ມັນບໍ່ໄດ້ສົ້ມໄປນຳ ນ້ອງ ມັນມັນໆຢູ່. ເບິ່ງພີ່ນ້ອງ ເບິ່ງໜ້າອັນນ້ອງອໍໂຕ້ວ່າມຸມສ່ຳໃດ. ເອົາແມ່ ກິນເບິ່ງແມ່. ອັນນີ້ຍຸງ ອັນນີ້ກໍຍຸງພີ່ນ້ອງ ຍຸງ. ເບິ່ງພີ່ນ້ອງຄວາມມຸມ ໂອ້ຍ ຫວານ. ແລ້ວເຮົາຈະກັນມາກິນນະ ນີ້ມັນກິນນະ ຫວານ. ມັນຕາກິນ ຫຼິ້ນຖ່ານພີ່ນ້ອງ ມອງຊຸກພຸ້ນມັນ ເປື້ອນໝົດ ມອມແມມ. ນັ່ງດີໆ. ສະບາຍດີ ສະບາຍດີພີ່ນ້ອງ. ເຫັນຢູ່ພີ່ນ້ອງ ຄືຢາກມົວໆເນາະ. ແຊບ ກິນນັ້ນແຫຼະພີ່ນ້ອງເອີຍ. ມັນສົ້ມຢູ່ ແຕ່ມັນມັນ. ຈ້ຳແຈ່ວເນາະ ແມ່ຊິລອກກາບໃຫ້ນ້ອງ. ນີ້ຕູ້ລອກກາບກໍມີ ຕູ້ລອກກາບໄດ້. ມີເງິນຊື້ມາໄວ້ອີກ 10 ໂລນີ້ ເຂົ້າຕູ້ເຢັນ ມີ ເຂົ້າຕູ້ເຢັນໃຫ້ກິນ. ໂຕມັນເລີ່ມອອກຫວານໆ. ໂອ້ຍ ເອີ ຈັບໄປໂລດເບິ່ງນະ. ເອີ ໃຫ້ມັນແຫ້ງນະແມ່. ມືກໍບໍ່ເປື້ອນ. ໂອ້ ປາກໄວ້ເກົ່າ. ກໍມາເປື້ອນ. ປາກອ້ຳເລີຍ. ຄັນອົດຍັງເຮັດກິນຢູ່ນີ້ນະ ເປື້ອນອີກພີ່ນ້ອງ. ໄປກໍອາບນ້ຳມັນກ່ອນ ພໍ່ເອົາມາ ຕອນມັນໄປກໍ ຫຼືວ່າອາບນ້ຳແລ້ວມັນຫົງຫ້ອງກັບເຮົາ ຈະໄປກໍໄດ້. ມັນຕື່ນມາແຕ່ມັນໄຫ້ກໍ ມື້ອື່ນໂຮງຮຽນນ້ອງບອນພັກອີກມື້ອື່ນ ບໍ່ໄປ. ເຮົາບໍ່ແນ່ໃຈປານໃດ ອັນນີ້ໝູ່ເຮົາເວົ້າ. ຮະ ນາຍຄູບໍ່ໄດ້ບອກບໍ? ບໍ່ຍາກບໍ? ຍັງບໍ່ໂທຖາມຄູຫະ ຮູ້ບໍ່ໂທຄູຢູ່ພີ່ນ້ອງ. ບໍ່ແນ່ໃຈເຮົາ ມັນກໍວ່າເຮົາບໍ່ຢາກເຊື່ອເຂົາ ມັນກົວຂ້ອຍນີ້. ເອົາຖືມາອື່ນມາກໍມີ. ລູກກໍສົ້ມ ແຕ່ໝວກມັນບໍ່ສົ້ມເທົ່າ ໂທກໍໂທແຮງ ນັ້ນແຫຼະ ມັນອອກມັນຫວານມັນໆ. ປອກກາກລະ ປອກ. ເບິ່ງນ້ຳຂຶ້ນອັນນັ້ນກ່ອນ ຂຶ້ນຖັງກ່ອນ. ຈັ່ງວ່າຊິອ່ອນເຄິ່ງ ບໍ່ແມ່ນ ເອົາຜິດ. ມັນຍັງຊິອ່ອນເຄິ່ງ. ເອົາຜິດແມ່. ແມ່ນນະ. ເອົາຜິດ. ເອີ ກິນໝາກມ່ວງ ມັນບໍ່ໄດ້ສົ້ມເນາະ ມັນອອກມັນໆ ຫວານໆ. ໝາກມ່ວງຂຽວສະເຫວີຍ ແຕ່ວ່າຊິມີສົ້ມນິດໆ. ບາງໂຕໄດ້ສົ້ມໜ້ອຍດຽວ ບາງໂຕຍັງຂາດກໍສົ້ມໜ້ອຍດຽວໜຶ່ງ ຕາເຂັມນະ. ກິນແລ້ວໄປອາບນ້ຳ ເພື່ອກະດາດທິຊຊູ ກະດາດທິຊຊູຢູ່ຫ້ອງ ເອົາມາໄປລູກ ຢູ່ຫ້ອງແມ່ຫະ. ໝາກເຜັດໃສ່ໜ້ອຍດຽວກໍເຜັດເນາະ ເຜັດຜົງ. ຂຶ້ນແລ້ວໄປອາບນ້ຳເນາະ. ເອົາຕົວກາກ ຕົວບໍ່ມີກາກເນາະ ຕົ້ມໝໍ້ປາກ່ອນເນາະ. ເອົາແບບນີ້ແຫຼະພີ່ນ້ອງ. ອອກຫວານໆ ມັນໆ ມີສົ້ມນິດໆ ພີ່ນ້ອງ. ມັນຫຍິ້ນຊື່ໆ ແມ່ນບໍ່ ກູໂຕແມ່. ເອີນະ ມັນຫຍ້ຳ ມັນກໍຄາຍຢາ ມັນ ບໍ່ໃຫ້ມັນ ບໍ່ໃຫ້ມັນສໍ້ແລ້ວຢາ ກໍເລີຍບໍ່ໃຫ້ມັນກິນ ມັນຊິສໍ້ ມັນຊິໄຫ້. ທຸກຄຳ ມັນກັບ ມັນເກີດແຍ່ແຕ່ມາປາໄວ້ນີ້ແມ່. ເອົາໄປຕ້ອນໃຫ້ຄູແດ່ ຈັກສອງສາມໝາກ. ໝາກມ່ວງມັນ ບອກເພິ່ນ ໝາກມ່ວງຂຽວສະເຫວີຍ. ບໍ່ຮູ້ຈັກກິນດອກ 4-5 ປີພຸ້ນລະ. ມັນຢູ່ ມັນຢູ່ ຈັກເປັນ ມັນຮູ້ຈັກກິນມັນນະ. ນ້ອງອອໂຕ້ຫາກະຄົບອັນນັ້ນເນາະພີ່ນ້ອງ ຫາກະຄົບປີ 6 ເດືອນ. ຮອດເດືອນ 11 ກະ 1 ເດືອນ ຮອດເດືອນ 12 ກະ 2 ເດືອນ ຮອດເດືອນ 1 3 ຮອດເດືອນ 2 ກະ 4 ຮອດເດືອນ 3 ກະ 4 ເຫັນບໍ່ ໜຶ່ງ ສອງ ສີ່ ຮອດ 3 ເດືອນກະ 5 ເປັນ 1 ເດືອນ 4 6 ເດືອນ ປີກັບ 6 ເດືອນ ປີກັບ 6 ເດືອນເມື່ອວານນີ້ ຮອດເດືອນ 5 ກະ 7 ເດືອນ 5 ກະ 7 ເດືອນ 6 ກະ 8 ເດືອນ 7 ກະ 9. ນ້ຳເຢັນນະ ບໍ່ໃຊ່ໝົດເນາະ. ເອົາ ເຈົ້າບໍ່ໄດ້ເອົາເຂົ້າ ເຈົ້າບໍ່ໄດ້ຫານ້ຳເຂົ້າ ເອົາໄປລະພີ່ນ້ອງເອີຍ ຄລິບນີ້ເດີພີ່ນ້ອງເດີ ພໍ້ກັນຄລິບໜ້າພີ່ນ້ອງ ສະບາຍດີພີ່ນ້ອງ ບາຍ ທຸ ທຸ ບໍ່ໄດ້ເອົາເຂົ້າ ທຳໄມເນຍ ຢູ່ ຫຼືວ່າພໍ່ເຮົາອອກມາຕັ້ງໄວ້ຢູ່.